ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າມື້ນີ້ພົບກັບທ່ານຜູ້ຊົມແຮມ 6 ຄ່ຳ ເດືອນ 5 ລາວ ພ.ສ. 2567 ກົງກັບວັນສຸກທີ 18 ເມສາ 2025. ເຊົ້າມື້ນີ້ພົບກັບພວກເຮົາທັງສອງ ສຸລິວັນ ພົນຢ້ຽມ ພ້ອມດ້ວຍຂ້າພະເຈົ້າ ອານຸມາ ລັດທິດາ. ມື້ນີ້ເປັນມື້ທຳອິດທີ່ສຸລິວັນມາຮັບໜ້າທີ່ນຳສະເໜີຂ່າວເຊົ້າອະລຸນວັນໃໝ່ ເຈົ້າ ຄູ່ກັບອານຸມາ. ເຈົ້າ. ປົກກະຕິແລ້ວແມ່ນຄູ່ກັບພັນງາ, ຄູ່ກັບເອກະສັນ, ຄູ່ກັບດວງວິເສດ. ເຈົ້າ. ເວົ້າໄດ້ວ່າຕ້ອນຮັບປີໃໝ່ລາວປີນີ້ ພວກເຮົາໂຄຈອນມາພົບກັນ ເຂົ້າສູ່ສະພາບປົກກະຕິແລ້ວ ຫຼັງຈາກທີ່ສະເຫຼີມສະຫຼອງປີໃໝ່ລາວສາມມື້ເຕັມໆ 14 15 ແລະ 16 ມາຢູ່ໃນໄລຍະຖືວ່າປົກກະຕິ ຫຼັງຈາກສະເຫຼີມສະຫຼອງດ້ວຍຄວາມເບີກບານມ່ວນຊື່ນ. ເຈົ້າ. ແຕ່ວ່າມື້ນີ້ເປັນມື້ສຸດທ້າຍຂອງອາທິດ ວັນສຸກແລ້ວ. ເຈົ້າ ແລະກໍພ້ອມດຽວກັນນັ້ນກໍຍັງມີຜົນສະຫຼຸບຂອງຕົວເລກຜູ້ທີ່ບາດເຈັບໃນໄລຍະສະເຫຼີມສະຫຼອງບຸນປີໃໝ່ ຈາກທາງໂຮງໝໍມະໂຫສົດ ແລະກໍໂຮງໝໍມິດຕະພາບ. ເຈົ້າ ໝາຍຄວາມວ່າຜູ້ທີ່ໄປຫຼິ້ນໄປທ່ຽວສະເຫຼີມສະຫຼອງບຸນ ເຈົ້າ ປີໃໝ່ລາວ ມີການດື່ມສິ່ງມຶນເມົາແລ້ວຂັບລົດ, ພ້ອມດຽວກັນນັ້ນກໍບໍ່ປະຕິບັດກົດລະບຽບຈະລາຈອນ ເຈົ້າ ມີອຸບັດຕິເຫດທີ່ເກີດຂຶ້ນເທິງທ້ອງຖະໜົນ ເຈົ້າ ເປັນຈຳນວນຫຼາຍພໍສົມຄວນ. ເຈົ້າ. ຄົນເຈັບກໍໄດ້ຖືກນຳສົ່ງໂຮງໝໍ ເຈົ້າ ແຫ່ງຕ່າງໆ ໂດຍສະເພາະສອງໂຮງໝໍໃຫຍ່ໆ ກໍຄືໂຮງໝໍມະໂຫສົດ ແລະ ໂຮງໝໍມິດຕະພາບ. ທີມຂ່າວໂທລະພາບແຫ່ງຊາດລາວພວກເຮົາໄດ້ມີໂອກາດລົງໄປເກັບກຳຂໍ້ມູນ ເຈົ້າ ແລະກໍຕິດຕາມເບິ່ງຕົວຈິງ ເຈົ້າ ມີການສຳພາດຜູ້ອຳນວຍການກ່ຽວກັບການຮັບຄົນເຈັບເຂົ້າໄປປິ່ນປົວຢູ່ ເຈົ້າ ໂຮງໝໍສອງແຫ່ງ. ມື້ນີ້ຈະມີລາຍລະອຽດມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມວ່າມີຫຼາຍມີໜ້ອຍສ່ຳໃດ ສຳລັບກໍລະນີຄົນເຈັບທີ່ໄປຮັບການປິ່ນປົວ. ພ້ອມນັ້ນກໍຍັງມີບັນຍາກາດຂອງການສະເຫຼີມສະຫຼອງບຸນປີໃໝ່ຢູ່ ເຈົ້າ ຫຼາຍແຫ່ງ ນຳມາສະເໜີຕໍ່ທ່ານຜູ້ຊົມຕື່ມອີກ. ແຕ່ວ່າມາເລີ່ມທີ່ຂ່າວທຳອິດໃນເຊົ້າມື້ນີ້ ໂດຍຈະໃຫ້ທ່ານຜູ້ຊົມໄປເບິ່ງບັນຍາກາດຂອງການອັນເຊີນພະບາງຢູ່ນະຄອນຫຼວງພະບາງ ເຈົ້າ ລົງໃຫ້ມວນຊົນໄດ້ຫົດສົງ, ເຊິ່ງໃນຕອນເຊົ້າຂອງມື້ວານນີ້ 17 ເມສາ 2025 ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຊາວພຸດທະສາສະນິກະຊົນ ໄດ້ຮ່ວມອັນເຊີນອົງພະບາງພຸດທະລາວັນລົງຫົດສົງ ເນື່ອງໃນໂອກາດບຸນປີໃໝ່ລາວ ພ.ສ. 2568. ພິທີອັນເຊີນອົງພະບາງພຸດທະລາລົງຈາກຫໍພະບາງ ລົງປະດິດສະຖານຢູ່ວັດໃໝ່ສຸວັນນະພູມມາຣາມ ນະຄອນຫຼວງພະບາງ ເພື່ອໃຫ້ຊາວພຸດທະສາສະນິກະຊົນໄດ້ຫົດສົງໂອກາດບຸນກຸດສົງການປີໃໝ່ລາວ ເລີ່ມຂຶ້ນເວລາ 8 ໂມງ ວັນທີ 17 ເມສາ 2025. ພິທີເລີ່ມດ້ວຍການອາລາທະນາອົງພະບາງພຸດທະລາວັນ, ອົງພະທີ່ສັກສິດອັນເປັນທີ່ເຄົາລົບນົບໄຫວ້ຂອງປວງຊົນລາວທັງຊາດ. ພິທີເລີ່ມຕົ້ນໂດຍພະເຖລານຸເຖລະ ໄດ້ນຳພາຊາວພຸດທະສາສະນິກະຊົນກ່າວຄຳອາລາທະນາອົງພະບາງ ເພື່ອອັນເຊີນໃຫ້ເຄື່ອນຍ້າຍຈາກຫໍພະບາງໄປປະດິດສະຖານຢູ່ຫໍສົງ ຢູ່ວັດໃໝ່ສຸວັນນະພູມມາຣາມ ເພື່ອໃຫ້ປະຊາຊົນແຂກພາຍໃນ ແລະ ຕ່າງປະເທດໄດ້ຫົດສົງ. ຈາກນັ້ນໄດ້ອັນເຊີນອົງພະບາງຂຶ້ນປະທັບໃນວໍເທິງລາຊະລົດ ແລະ ໄດ້ມີຂະບວນແຫ່ເຄື່ອນຈາກຫໍພະບາງ, ຫໍພິພິທະພັນແຫ່ງຊາດຫຼວງພະບາງ ສູ່ວັດໃໝ່ສຸວັນນະພູມມາຣາມ. ຂະບວນແຫ່ປະກອບດ້ວຍຂະບວນທຸງຊາດ, ທຸງສາສະໜາ, ຂະບວນເສບດົນຕີພື້ນເມືອງ, ຂະບວນພາມມະນາຈານ, ຂະບວນເປົ່າແຄນຫອຍສັງ, ຂະບວນພະເຖລະເກົ້າອົງ, ຂະບວນກອງຄຸມບຸດສະບົກ ຫຼື ລາຊະລົດທີ່ປະທັບຂອງອົງພະບາງ, ຂະບວນສາມະເນນພະສົງ, ຂະບວນການນຳຂັ້ນສູນກາງ, ຂັ້ນແຂວງ, ນະຄອນ, ເມືອງ, ເຊິ່ງນຳພາໂດຍທ່ານ ທອງລຸນ ສີສຸລິດ ປະທານປະເທດ. ແຕ່ລະຂະບວນແມ່ນໄດ້ສ້າງຄວາມປະທັບໃຈໃຫ້ແກ່ແຂກທີ່ເຂົ້າຮ່ວມງານເປັນຢ່າງດີ. ທຸກຄົນຕ່າງກໍມີຄວາມເບີກບານມ່ວນຊື່ນ, ມີໃບໜ້າທີ່ຍິ້ມແຍ້ມແຈ່ມໃສ. ພໍຮອດວັດໃໝ່ສຸວັນນະພູມມາຣາມແລ້ວ, ໄດ້ອັນເຊີນອົງພະບາງປະທັບໃນຫໍສົງ. ຈາກນັ້ນ ພະເຖລານຸເຖລະໄດ້ນຳພາຊາວພຸດທະສາສະນິກະຊົນກ່າວຄຳຄາລະວະແດ່ອົງພະບາງ ແລະ ສະແດງທຳມະເທດສະໜາຈຳນວນໜຶ່ງກັນ ກ່ອນດຳເນີນການຫົດສົງອົງພະບາງຢ່າງເປັນທາງການ. ການຫົດສົງອົງພະບາງຈະໄດ້ດຳເນີນເປັນເວລາສາມມື້ສາມຄືນ ຈົນເຖິງວັນທີ 20 ເມສາ ຈຶ່ງມີພິທີອາລາທະນາອັນເຊີນອົງພະບາງຂຶ້ນປະດິດສະຖານໄວ້ຫໍພະບາງຕາມເດີມ. ສຳລັບຕອນຄ່ຳຈະມີການຄົບງັນຕາມປະເພນີ ພ້ອມທັງຊົມການສະແດງສິລະປະວັດທະນະທຳຈາກນັກສະແດງຂອງໂຮງລະຄອນພະລັບພະລາມ ແລະ ກິດຈະກຳອື່ນໆຕື່ມອີກ. ພະບາງ ຫຼື ເອີ້ນອີກຊື່ໜຶ່ງວ່າ ພະພຸດທະລາວັນ ເປັນພະພຸດທະຮູບທີ່ເກົ່າແກ່, ສັກສິດ ແລະ ພຸດທະສົມບັດ ທີ່ສຸມຄ່າຍິ່ງຂອງພຸດທະສາສະນິກະຊົນທົ່ວໂລກ, ໂດຍສະເພາະແມ່ນຊາວລາວທົ່ວປະເທດ ກໍຄືຊາວຫຼວງພະບາງ. ໃນແຕ່ລະປີ, ອົງການປົກຄອງນະຄອນຫຼວງພະບາງ ໄດ້ມີການກະກຽມພິທີອາລາທະນາອັນເຊີນລົງຫົດສົງ ເພື່ອຄວາມເປັນສິລິມົງຄຸນໃຫ້ແກ່ບ້ານເມືອງ ແລະ ອີກອັນໜຶ່ງ ເພື່ອໃຫ້ປະຊາຊົນໄດ້ເຂົ້າກາບໄຫວ້ຄາລະບູຊາ ແລະ ຫົດສົງເພື່ອຂໍພອນໃນມື້ບຸນປີໃໝ່ລາວ. ພາຍຫຼັງສຳເລັດກິດຈະກຳບຸນປີໃໝ່ຂອງຊາວລາວ ເປັນການສົ່ງເສີມປະເພນີອັນເກົ່າແກ່ຂອງຊາວຫຼວງພະບາງທີ່ປະຕິບັດກັນມາ, ເປັນການອະນຸລັກປົກປັກຮັກສາມໍລະດົກດ້ານວັດທະນະທຳທີ່ເກົ່າແກ່ຂອງຊາດໃຫ້ຢູ່ຄູ່ກັບຊາວຫຼວງພະບາງຊົ່ວການລະນານ. ໃນໂອກາດເຂົ້າຮ່ວມກອງປະຊຸມສຸດຍອດຄູ່ຮ່ວມມືເພື່ອການພັດທະນາສີຂຽວ ແລະ ເປົ້າໝາຍສາກົນ 2030 PCG ຢູ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ເຂົ້າຢ້ຽມຄຳນັບ ແລະ ພົບປະການນຳຂັ້ນສູງຂອງພັກລັດສາທາລະນະລັດສັງຄົມນິຍົມຫວຽດນາມ. ໃນລະຫວ່າງວັນທີ 16 ຫາ 17 ເມສາ 2025, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງເຂົ້າຢ້ຽມຄຳນັບທ່ານ ເລືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ພົບປະກັບທ່ານ ເຈິນ ແທງ ເມິນ ປະທານສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດເຂົ້າຮ່ວມກອງປະຊຸມສຸດຍອດຄູ່ຮ່ວມມືເພື່ອການພັດທະນາສີຂຽວ ແລະ ເປົ້າໝາຍສາກົນ 2030 ຢູ່ທີ່ນະຄອນຫຼວງຮ່າໂນ້ຍ, ຫວຽດນາມ. ໃນການສົນທະນາ, ນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ຕາງໜ້າພັກ, ລັດ ແລະ ປະຊາຊົນລາວ ເວົ້າລວມ, ເວົ້າສະເພາະຄອບຄົວສີພັນດອນ ສະແດງຄວາມຮູ້ບຸນຄຸນ ແລະ ສະແດງຄວາມຂອບໃຈຢ່າງໝົດຈິດໝົດໃຈມາຍັງພັກ, ລັດ ແລະ ປະຊາຊົນຫວຽດນາມ ທີ່ໄດ້ໄວ້ອາໄລລະດັບຊາດເປັນເວລາ 2 ວັນ ແຕ່ວັນທີ 4 ຫາ 5 ເມສາ 2025 ຕໍ່ການຈາກໄປຢ່າງບໍ່ມີວັນຫວນກັບຄືນມາຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ພິເສດໄດ້ແຕ່ງຕັ້ງຄະນະຜູ້ແທນຂັ້ນສູງສຸດເດີນທາງໄປເຂົ້າຮ່ວມໄວ້ອາໄລ ແລະ ເຂົ້າຮ່ວມພິທີຊາປະນະກິດສົບລະດັບຊາດໃນວັນທີ 7 ເມສາ 2025. ໂອກາດດຽວກັນນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ພົບປະສອງຝ່າຍກັບທ່ານ ຟ້າມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສອງຝ່າຍໄດ້ຕີລາຄາສູງຕໍ່ບັນດາໝາກຜົນທີ່ສອງພັກ, ສອງລັດ ແລະ ປະຊາຊົນສອງຊາດຍາດມາໄດ້ ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງແຕ່ລະພັກ, ໂດຍສະເພາະແມ່ນການຈັດຕັ້ງປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງແຕ່ລະພັກ ເພື່ອເປັນພື້ນຖານສຳຄັນ ແລະ ເປັນການປະກອບສ່ວນໃຫ້ແກ່ການກະກຽມການຈັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ທີ່ຈະມີຂຶ້ນໃນຕົ້ນປີ 2026. ສອງຝ່າຍຍັງໄດ້ແຈ້ງໃຫ້ກັນຊາບບາງສະພາບທີ່ພົ້ນເດັ່ນ ກໍຄືເຫດການສຳຄັນຕ່າງໆທີ່ຈະມີຂຶ້ນໃນປີ 2025 ເຊິ່ງເປັນປີທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດຂອງສອງປະເທດ. ບັນດາກິດຈະກຳສຳຄັນຕ່າງໆ ຈະເປັນການໂຄສະນາ ແລະ ເຜີຍແຜ່ມູນເຊື້ອຄວາມເປັນມາ ແລະ ຄວາມໝາຍຄວາມສຳຄັນຂອງສາຍພົວພັນພິເສດທີ່ມີໜຶ່ງບໍ່ມີສອງໃນໂລກ. ສອງຝ່າຍໄດ້ມີຄວາມເປັນເອກະພາບສູງ ແລະ ຕີລາຄາວ່າການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາມີໝາກຜົນສູງ ແລະ ສືບຕໍ່ມີການພັດທະນາຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ, ມີການພົບປະແລກປ່ຽນຄະນະຜູ້ແທນແຕ່ລະຂັ້ນສູນກາງຮອດທ້ອງຖິ່ນຢ່າງເປັນປົກກະຕິ, ໂດຍເນັ້ນປະສິດທິພາບ ແລະ ຄຸນນະພາບຫຼາຍຂຶ້ນ. ພິເສດສອງຝ່າຍຍັງໄດ້ພ້ອມກັນປຶກສາຫາລື ແລະ ຕີລາຄາຄືນການຈັດຕັ້ງປະຕິບັດໝາກຜົນຂອງຂໍ້ຕົກລົງສອງກົມການເມືອງຂອງສອງພັກ, ກໍຄືຜົນຂອງກອງປະຊຸມຄັ້ງທີ 47 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ ທີ່ໄດ້ຈັດຂຶ້ນຕົ້ນເດືອນມັງກອນ 2025 ແລະ ເປັນເອກະພາບກັນໃນກອງປະຊຸມດັ່ງກ່າວ, ໂດຍສະເພາະແມ່ນບັນດາໂຄງການທີ່ຮ່ວມມືມີລັກສະນະຍຸດທະສາດຕ່າງໆ. ນອກຈາກນີ້, ສອງຝ່າຍຍັງໄດ້ແລກປ່ຽນທັດສະນະ ແລະ ຄວາມຄິດເຫັນບາງບັນຫາໃນພາກພື້ນ ແລະ ສາກົນທີ່ສອງຝ່າຍມີຄວາມສົນໃຈ. ມາເບິ່ງບັນຍາກາດຢູ່ນະຄອນຫຼວງວຽງຈັນ ໂດຍສວນພຶກສາບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດພິທີບາສີສູ່ຂວັນສົ່ງທ້າຍປີເກົ່າຕ້ອນຮັບປີໃໝ່ ກັບການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568. ການຈັດພິທີບາສີສູ່ຂວັນເປັນໜຶ່ງໃນພິທີກຳທີ່ຈັດຂຶ້ນເພື່ອເປັນການອວຍພອນໄຊອັນປະເສີດເຊິ່ງກັນແລະກັນໃນໂອກາດສຳຄັນຕ່າງໆ ດ້ວຍພາຂວັນທີ່ໄດ້ຮັບການຕົບແຕ່ງເອ້ຍ້ອງໃຫ້ມີຄວາມສວຍງາມດ້ວຍດອກໄມ້ນານາຊະນິດ, ມີອາຫານຫວານຄາວ ສະແດງໃຫ້ເຫັນເຖິງຄວາມອຸດົມສົມບູນ ແລະ ຝ້າຍມັດແຂນສີຂາວບໍລິສຸດ, ຕົວແທນຄວາມປາດຖະໜາດີທີ່ບໍລິສຸດ, ເຊິ່ງໝາຍເຖິງຄຳອວຍພອນທີ່ຈົບງາມ ເພື່ອ ພື່ອໃຫ້ທຸກຄົນມີແຕ່ຄວາມສຸກ, ຄວາມຈະເລີນ, ມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ມີຜົນສຳເລັດອັນໃໝ່ໃນໜ້າທີ່ວຽກງານ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ. ສະນັ້ນ, ການຈັດພິທີບາສີສູ່ຂວັນໃນຄັ້ງນີ້ ຈຶ່ງເປັນໜຶ່ງໃນກິດຈະກຳສົ່ງເສີມການທ່ອງທ່ຽວຂອງສວນພຶກສາ ເພື່ອສົ່ງພອນໄຊແດ່ທຸກຄົນໃນໂອກາດຕ້ອນຮັບປີໃໝ່ປີ ພ.ສ. 2568. ເຮົາຢາກໃຫ້ຈັດພາເຂົ້າໃນມື້ນີ້ ທັງແມ່ນບາສີສູ່ຂວັນ ທັງມີການສົງນ້ຳອັນນັ້ນອັນນັ້ນໃຫ້ເຊິ່ງກັນແລະກັນເນາະ. ສະນັ້ນພວກເຮົາກໍເຮັດໃຫ້ມັນມີ ຮັກສາເລື່ອງຮີດຄອງປະເພນີຂອງລາວເຮົາ, ສອງມາກໍໄດ້ອວຍພອນປີໃໝ່ເຊິ່ງກັນແລະກັນເນາະ, ສາມມາກໍໄດ້ໃຫ້ຄວາມສາມັກຄີຕື່ມເນາະ. ສະນັ້ນພວກເຮົາກໍດີໃຈຫຼາຍທີ່ໄດ້ ຄິດວ່າເບື້ອງຕົ້ນນີ້ຈະວ່າຈະມີຢູ່ປະມານ 10 ປາຍຄົນເນາະ, ເພາະວ່າຄິດວ່າປີໃໝ່ລາວໃຜໆກໍຕ້ອງມີບ່ອນໄປ. ສະນັ້ນພວກເຮົາຈຶ່ງວ່າບໍ່ໄດ້ຄິດວ່າໝູ່ຈະມາຫຼາຍ ປະມານ 50-60 ຄົນ ກໍຖືວ່າດີໃຈ. ໝູ່ໄດ້ບອກ ບໍ່ໄດ້ບອກກ່ອນເດີ ກໍຖືວ່າພວກເຮົາກໍຖືວ່າທຸກຄົນມາດ້ວຍໃຈເນາະ. ຂ້າພະເຈົ້າກໍດີໃຈຫຼາຍ ແຕ່ໝູ່ຄູ່ມາຮ່ວມມ່ວນຊື່ນໄດ້ຫຼາຍຄົນ ແລະກໍມາໄດ້ມັດແຂນກັນເນາະ. ອັນນີ້ແມ່ນສິ່ງທີ່ດີໆໃນປີໃໝ່ປີນີ້. ສະນັ້ນເນື່ອງໃນໂອກາດປີໃໝ່ລາວປີນີ້ ຂ້າພະເຈົ້າໃນນາມເນາະ ສວນພຶກສາ ໃນນາມຮ້ານກະໂປງ ຂໍອວຍພອນໄຊໃຫ້ຜູ້ນຳພັກລັດເຮົາ ຈົ່ງມີຄວາມແຂງແຮງ ອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເຮັດຫຼອນທຸກວຽກງານໜ້າທີ່. ຂ້າພະເຈົ້າຂໍອວຍພອນໄຊໃຫ້ເນາະ ລູກຄ້າຂອງຄຳພູວົງ ລູກຄ້າຂອງສວນພຶກສາ ແລະ ໝູ່ຄູ່ໝົດທຸກຜູ້ທຸກຄົນເນາະ ແລະ ປະຊາຊົນທຸກທົ່ວໜ້າ ທະຫານ ຕຳຫຼວດ ຈົ່ງມີຄວາມແຂງແຮງ ອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດສົມມັກສົມປາດຖະໜາ ໃນປີໃໝ່ປີນີ້ ຂໍໃຫ້ມີເງິນຄຳເຫຼືອລົ້ນເນາະ ໃຫ້ໄດ້ໂຊກດີ. ນອກຈາກການບາສີສູ່ຂວັນ ແລະ ຫົດນ້ຳເພື່ອອວຍພອນປີໃໝ່ເຊິ່ງກັນແລະກັນ ຕາມຮີດຄອງປະເພນີອັນດີງາມທີ່ສືບທອດກັນມາແຕ່ບູຮານນະການຂອງລາວແລ້ວ, ສວນພຶກສາໄດ້ນຳເອົາການສະແດງສິລະປະວັດທະນະທຳມາສະແດງ, ເຊິ່ງເຮັດໃຫ້ພິທີສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2567 ແລະ ຕ້ອນຮັບປີໃໝ່ລາວ ພ.ສ. 2568 ມີບັນຍາກາດຟົດຟື້ນມ່ວນຊື່ນ ແລະ ມີຄວາມໝາຍຄວາມສຳຄັນທີ່ເຕັມໄປດ້ວຍໄມຕີຈິດມິດຕະພາບ. ຄວາມທຸກທີ່ເຄີຍປະສົບ ຈົ່ງຢ່າໄດ້ພົບເກີດອີກຕໍ່ໄປ. ມາທີ່ການສະຫຼຸບຕົວເລກສຳລັບຄົນເຈັບຢູ່ໃນໄລຍະການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ແລະ ກໍໃນວັນທີ 11 ຫາວັນທີ 16 ເມສາ 2025 ນີ້ ໄດ້ມີຄົນເຈັບສຸກເສີນເຂົ້າປິ່ນປົວຢູ່ທີ່ໂຮງໝໍມິດຕະພາບທັງໝົດ 889 ກໍລະນີ, ໃນນັ້ນກະທົບລວມ 463 ກໍລະນີ ແລະ ອຸບັດຕິເຫດຕາມທ້ອງຖະໜົນ 331 ກໍລະນີ, ເສຍຊີວິດມາຮອດໂຮງໝໍແມ່ນສອງກໍລະນີ. ຈາກຂໍ້ມູນດັ່ງກ່າວ, ອຸບັດຕິເຫດຍັງເປັນໜຶ່ງໃນສາເຫດທີ່ກໍ່ໃຫ້ເກີດຄວາມເສຍຫາຍທັງຊີວິດ ແລະ ຊັບສິນ. ຕາມການໃຫ້ຂໍ້ມູນຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 17 ເມສາ 2025 ຂອງ ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ, ໂດຍໃຫ້ຮູ້ວ່ານັບແຕ່ວັນທີ 11 ຫາ 17 ເມສາ 2025 ເຊິ່ງເປັນໄລຍະຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2568 ໂຮງໝໍມິດຕະພາບໄດ້ຮັບຄົນເຈັບສຸກເສີນເຂົ້າມາປິ່ນປົວທັງໝົດ 889 ກໍລະນີ, ໃນນີ້ມີກໍລະນີກະທົບຫົວ 463 ກໍລະນີ ແລະ ຄົນເຈັບທີ່ເກີດຈາກອຸບັດຕິເຫດເທິງທ້ອງຖະໜົນ 331 ກໍລະນີ, ຍິງ 77 ກໍລະນີ, ເຂົ້ານອນ 66 ກໍລະນີ, ເຂົ້າຫ້ອງ ICU ຫົກກໍລະນີ, ເສຍຊີວິດກ່ອນຮອດໂຮງໝໍສອງກໍລະນີ. ນອກນັ້ນກໍຍັງມີຄົນເຈັບທີ່ໃຊ້ສານເບື່ອເມົາ 27 ກໍລະນີ, ໂດຍໄດ້ນອນຫ້ອງ ICU ສີ່ກໍລະນີ. ລວມທັງໝົດ 331 ນີ້ ໄດ້ສົ່ງເຂົ້ານອນໂຮງໝໍມີຈຳນວນ 66 ກໍລະນີ. ໃນນັ້ນ ຫົກກໍລະນີແມ່ນຄົນເຈັບ ກໍລະນີທີ່ວ່າແມ່ນຄົນເຈັບໜັກ ເຖິງຂັ້ນໄດ້ເຂົ້າຫ້ອງ ICU ແຕ່ວ່າກະລາຍງານທີ່ຜ່ານມາແມ່ນມີກໍລະນີເສຍຊີວິດສອງກໍລະນີທີ່ໄດ້ເຂົ້າມາສຸກເສີນເຮົານີ້ ແຕ່ວ່າແມ່ນເສຍຊີວິດມາຈາກທາງນອກ ເຂົ້າມາກະແມ່ນວ່າຄົນເຈັບແມ່ນໜັກ ແລະກະອາການຊີວິດບໍ່ມີແລ້ວເນາະ ຖືວ່າໃຫ້ການເຊີດຊູຫຍັງກະບໍ່ໄດ້ແລ້ວ ເພາະວ່າຄົນເຈັບເສຍຊີວິດມາແຕ່ທາງພາກສ່ວນນອກ ແລະ ນອກຈາກນັ້ນກໍແມ່ນມີຈຳນວນ 27 ກໍລະນີທີ່ວ່າໄດ້ແມ່ນກຸ່ມໄວລຸ້ນເນາະ ກຸ່ມຊາວໜຸ່ມທີ່ໄດ້ໃຊ້ສິ່ງມຶນເມົາປະສົມກັບ ບັນດາສານເສບຕິດອື່ນໆ ເປັນຕົ້ນກໍແມ່ນພວກໂກລາເຈນບໍ ຫຼືວ່ານ້ຳກະທ່ອມ. ອັນນີ້ແມ່ນພວກເຮົາກໍມີຂໍ້ມູນ ມີສະຖິຕິ ມີຕົວເລກ ມີ 27 ກໍລະນີໄລຍະ 6 ວັນທີ່ຜ່ານມານັ້ນເນາະ. ສະນັ້ນແລ້ວ ແຕ່ວ່າກໍບໍ່ມີຄົນເຈັບໜັກເນາະ ທີ່ວ່ານຳໃຊ້ນ້ຳກະທ່ອມ ຫຼືວ່າໃຊ້ສານເສບຕິດຫັ້ນ ກໍເຊີດຊູອາການໃນເບື້ອງຕົ້ນ ແລ້ວກໍກັບບ້ານໝົດທຸກກໍລະນີ. ສະນັ້ນໃນໄລຍະທີ່ຜ່ານມາ ກໍແມ່ນມີຕົວເລກ ມີການບໍລິການທີ່ໄດ້ເຂົ້ານອນ ກໍແມ່ນຖືວ່າຍັງຢູ່ໃນອາການທີ່ຄົງທີ່ຢູ່ ແລະກໍບໍ່ມີຄົນເຈັບທີ່ວ່າເສຍຊີວິດຢູ່ພາຍໃນໂຮງໝໍ ທີ່ໄລຍະມາຮອດໂຮງໝໍ ມີແຕ່ສອງກໍລະນີທີ່ວ່າເສຍຊີວິດກ່ອນມາຮອດໂຮງໝໍ. ສຳລັບສະຖິຕິຄົນເຈັບໃນວັນທີ 11 ຫາ 16 ເມສາ 2025 ຫຼື ໄລຍະ 7 ວັນອັນຕະລາຍ ສາມາດສັງລວມໄດ້ຄື ວັນທີ 11 ເມສາ ມີຄົນເຈັບມາປິ່ນປົວທັງໝົດ 129 ກໍລະນີ, ກະທົບລວມ 67 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 60 ກໍລະນີ, ຍິງ 12 ກໍລະນີ, ເຂົ້ານອນໂຮງໝໍ 11 ກໍລະນີ. ວັນທີ 12 ເມສາ ມີຄົນເຂົ້າມາກວດທັງໝົດ 136 ກໍລະນີ, ກະທົບລວມ 66 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 50 ກໍລະນີ, ຍິງ 10 ກໍລະນີ, ເຂົ້ານອນໂຮງໝໍ 11 ກໍລະນີ, ເຂົ້ານອນຫ້ອງ ICU ສອງກໍລະນີ, ໃຊ້ສານເບື່ອເມົາ ສີ່ກໍລະນີ. ວັນທີ 13 ເມສາ ມີຄົນເຈັບມາກວດທັງໝົດ 148 ກໍລະນີ, ກະທົບລວມ 70 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 47 ກໍລະນີ, ຍິງເກົ້າກໍລະນີ, ເຂົ້ານອນໂຮງໝໍ 11 ກໍລະນີ, ນອນຫ້ອງ ICU ໜຶ່ງກໍລະນີ, ໃຊ້ສານເບື່ອເມົາ 10 ກໍລະນີ, ນອນ ICU ສອງກໍລະນີ. ໃນວັນທີ 14 ເມສາ ມີຄົນມາກວດທັງໝົດ 160 ກໍລະນີ, ກະທົບລວມ 86 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 57 ກໍລະນີ, ຍິງ 16 ກໍລະນີ, ເຂົ້ານອນໂຮງໝໍເຈັດກໍລະນີ, ໂດຍນອນຫ້ອງ ICU ມີ 11 ກໍລະນີ, ໃຊ້ສານເບື່ອເມົາເຈັດກໍລະນີ. ໃນການໃຊ້ສານເບື່ອເມົານີ້ໄດ້ນອນຫ້ອງ ICU ມີສອງກໍລະນີ. ວັນທີ 15 ເມສາ ມີຄົນເຈັບມາກວດທັງໝົດ 177 ກໍລະນີ, ກະທົບລວມ 105 ກໍລະນີ, ອຸບັດຕິເຫດເທິງທ້ອງຖະໜົນ 65 ກໍລະນີ, ຍິງ 20 ກໍລະນີ, ເຂົ້ານອນໂຮງໝໍ 17 ກໍລະນີ, ນອນຫ້ອງ ICU ໜຶ່ງກໍລະນີ, ເສຍຊີວິດກ່ອນມາຮອດໂຮງໝໍໜຶ່ງກໍລະນີ, ໃຊ້ສານເບື່ອເມົາສີ່ກໍລະນີ, ນອນ ICU ສອງກໍລະນີ. ໃນວັນທີ 16 ເມສາ ມີຄົນເຈັບມາກວດທັງໝົດ 139 ກໍລະນີ, ກະທົບລວມ 69 ກໍລະນີ, ເກີດຈາກອຸບັດຕິເຫດທາງທ້ອງຖະໜົນ 52 ກໍລະນີ, ຍິງ 10 ກໍລະນີ, ເຂົ້ານອນໂຮງໝໍເກົ້າກໍລະນີ, ນອນຫ້ອງ ICU ໜຶ່ງກໍລະນີ, ເສຍຊີວິດມາກ່ອນຮອດໂຮງໝໍໜຶ່ງກໍລະນີ, ໃຊ້ສານເບື່ອເມົາມີສອງກໍລະນີ, ໃນນີ້ນອນຫ້ອງ ICU ໜຶ່ງກໍລະນີ. ຈາກໂຮງໝໍມິດຕະພາບມາເບິ່ງໂຮງໝໍມະໂຫສົດທີ່ຮັບຄົນເຈັບເຂົ້າມາປິ່ນປົວໃນໄລຍະຂອງການສະເຫຼີມສະຫຼອງບຸນປີໃໝ່ລາວ ແຕ່ວັນທີ 10 ເຖິງ 16 ເມສາ 2025 ໄດ້ມີການສະຫຼຸບຕົວເລກໃຫ້ໄດ້ຮູ້ວ່າໄດ້ຮັບຄົນເຈັບເຂົ້າມາປິ່ນປົວຫຼາຍກວ່າ 1,200 ຄົນ. ໃນນີ້ມີຄົນເຈັບທີ່ເກີດຈາກອຸບັດຕິເຫດເທິງທ້ອງຖະໜົນຫຼາຍກວ່າ 120 ກໍລະນີ ທຽບໃສ່ປີ 2024 ເພີ່ມຂຶ້ນ 20 ສ່ວນຮ້ອຍ. ໂດຍກໍລະນີທີ່ເກີດອຸບັດຕິເຫດສ່ວນໃຫຍ່ກໍແມ່ນການດື່ມສິ່ງມຶນເມົາ ແລ້ວຂັບຍວດຍານພາຫະນະ, ການບໍ່ປະຕິບັດກົດລະບຽບຈະລາຈອນ. ຈາກການລົງຕິດຕາມເກັບກຳຂໍ້ມູນຂອງທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 17 ເມສາ 2025 ດຣ ແສງທະວີ ໄຊທອງປານ ຮອງຫົວໜ້າພະແນກສຸກເສີນໂຮງໝໍມະໂຫສົດ ໄດ້ໃຫ້ຮູ້ວ່າ ເພື່ອເປັນການເຝົ້າລະວັງໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ, ພະແນກສຸກເສີນແມ່ນໄດ້ຈັດປ່ຽນແພດໝໍ ປະມານ 10 ກວ່າຄົນປະຈຳການຕະຫຼອດ 24 ຊົ່ວໂມງ ເພື່ອໃຫ້ການບໍລິການແກ່ຄົນເຈັບ. ໃນ 7 ວັນອັນຕະລາຍ ມັນຈະແມ່ນອັນນ່າ ຄືພວກກະທົບຊີ້ນະເນາະ, ພວກກະທົບ ຍົກຕົວຢ່າງວ່າ ອຸບັດຕິເຫດທ້ອງຖະໜົນບໍ່ຊີ້ນະເນາະ ຫຼືວ່າອັນອື່ນໆ ອາລະວາດຕີກັນບໍ່ໃນຊ່ວງສົງການນັ້ນນະເນາະ. ເຮົາຈະເກັບກຳສະຖິຕິໄດ້ລະແມ່ນ 121 ຄົນເນາະ, ໃນນັ້ນຈະມີແມ່ຍິງຢູ່ 52 ຄົນ. ໂດຍສ່ວນໃຫຍ່ແລ້ວກຸ່ມອາຍຸທີ່ວ່າເຂົ້າມາໃຊ້ບໍລິການອັນນ່າ ກ່ຽວກັບອຸບັດຕິເຫດຫັ້ນ ຈະແມ່ນກຸ່ມອາຍຸໃນລະຫວ່າງ 25 ຫາ 45 ປີນະ. ນັບແຕ່ວັນທີ 10 ຫາ 16 ເມສາ, ຄົນເຈັບທີ່ເຂົ້າມາປິ່ນປົວໃນພະແນກສຸກເສີນມີທັງໝົດ 1,200 ກວ່າຄົນ. ໃນນີ້ຄົນເຈັບທີ່ເກີດຈາກອຸບັດຕິເຫດທາງທ້ອງຖະໜົນ ມີທັງໝົດ 121 ຄົນ, ເປັນຍິງ 52 ຄົນ, ສ່ວນໃຫຍ່ມີອາຍຸແຕ່ 25 ຫາ 45 ປີ. ສາເຫດຫຼັກໆແມ່ນເກີດຈາກການດື່ມສິ່ງມຶນເມົາແລ້ວຂັບຂີ່ຍານພາຫະນະ. ຈາກອັດຕາສ່ວນຮັບຄົນເຈັບທີ່ເກີດຈາກອຸບັດຕິເຫດ ເມື່ອທຽບກັບປີ 2024, ປີ 2025 ພະແນກສຸກເສີນໂຮງໝໍມະໂຫສົດຮັບຄົນເຈັບທີ່ເກີດຈາກອຸບັດຕິເຫດທາງທ້ອງຖະໜົນເພີ່ມຂຶ້ນ 20 ສ່ວນຮ້ອຍ. ເຈົ້າ ປີກາຍນີ້ໜ້ອຍຢູ່ ແຕ່ວ່າມີເຄສທີ່ວ່າໜັກເນາະ ສາມເຄສ ຈົນໄດ້ຜ່າຕັດແບບກະທົບສະໝອງເລີຍເນາະ ແລ້ວກໍມີຂາຫັກເນາະ ເຮົາກໍໄດ້ສົ່ງໄປໂຮງໝໍມິດຕະພາບ. ແຕ່ສຳລັບປີນີ້ແມ່ນບໍ່ມີເນາະ ມີຕັ້ງແຕ່ບາດແຜທຳມະດາ ເລີ້ນທຳມະດາຊື່ເນາະ. ເຮົາມາສັງເກດເບິ່ງວ່າໂດຍທົ່ວໄປແລ້ວລະ ອຸບັດຕິເຫດທ້ອງຖະໜົນນີ້ ມັນຮູ້ສຶກວ່າມັນກ່ຽວຂ້ອງກັນກັບການດື່ມເນາະ ການດື່ມ ແລ້ວກະຂັບລົດ ໂດຍສະເພາະແມ່ນລົດຈັກເຮົານີ້ແຫຼະເນາະ ລົດຈັກເຮົາ ກໍຈະວ່າເປັນປະມານ 90 ເປີເຊັນໝົດເລີຍເນາະ ສະຖິຕິນີ້ເນາະ ທີ່ວ່າພົວພັນລະຫວ່າງອຸບັດຕິເຫດກັບການດື່ມນີ້ນະເນາະ. ດຣ ແສງທະວີ ໄຊທອງປານ ຍັງໃຫ້ຮູ້ຕື່ມອີກວ່າ ການດື່ມສິ່ງມຶນເມົາແລ້ວຂັບຂີ່ຍານພາຫະນະ ຍັງເປັນສາເຫດສຳຄັນທີ່ກໍ່ໃຫ້ເກີດອຸບັດຕິເຫດ, ສົ່ງຜົນໃຫ້ເກີດຄວາມເສຍຫາຍທາງຊີວິດ ກໍຄືຊັບສິນ. ສະນັ້ນ, ການປະຕິບັດກົດລະບຽບຈະລາຈອນ, ປະຕິບັດຕາມແຈ້ງການ ແລະ ຄຳແນະນຳ ຍັງເປັນມາດຕະການສຳຄັນທີ່ຈະຊ່ວຍຫຼຸດຜ່ອນການບາດເຈັບທີ່ເກີດຈາກອຸບັດຕິເຫດ. ທ່ານຜູ້ຊົມທີ່ເຄົາລົບ, ນັບແຕ່ຕົ້ນປີ 2025 ມາເຖິງປັດຈຸບັນ, ການຮັບບໍລິຈາກເລືອດເພື່ອຊ່ວຍເຫຼືອຄົນເຈັບໄດ້ພຽງແຕ່ 73 ສ່ວນຮ້ອຍ, ແຕ່ຄວາມຕ້ອງການເລືອດເພື່ອສະໜອງໃຫ້ແກ່ຄົນເຈັບຕາມໂຮງໝໍແຫ່ງຕ່າງໆໃນນະຄອນຫຼວງວຽງຈັນ ຍັງຕ້ອງການເພີ່ມຂຶ້ນ, ເຊິ່ງສະເລ່ຍໄດ້ການຮັບບໍລິຈາກເລືອດມື້ໜຶ່ງໄດ້ພຽງແຕ່ 50 ຖົງ, ແຕ່ຄວາມຕ້ອງການເລືອດຂອງຄົນເຈັບແມ່ນຍັງຕ້ອງການເຖິງ 250 ຖົງຕໍ່ມື້. ດຣ ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ເຖິງວ່າໄລຍະຜ່ານມາ ສະຖາບັນເລືອດແຫ່ງຊາດຈະໄດ້ຈັດກິດຈະກຳເພື່ອປຸກລະດົມການບໍລິຈາກເລືອດໃນຮູບແບບຕ່າງໆ ລວມເຖິງໃນໂອກາດສຳຄັນຢ່າງຕໍ່ເນື່ອງ, ແຕ່ປະລິມານເລືອດທີ່ໄດ້ຮັບບໍລິຈາກໄດ້ປະມານ 50 ສ່ວນຮ້ອຍ ເມື່ອທຽບກັບຄວາມຕ້ອງການຕົວຈິງໃນການຕອບສະໜອງເລືອດໃຫ້ກັບໂຮງໝໍແຫ່ງຕ່າງໆ ພາຍໃນນະຄອນຫຼວງວຽງຈັນ. 2025 ນີ້ເນາະ ການຕອບສະໜອງເລືອດນີ້ກໍຍັງບໍ່ທັນໄດ້ພຽງພໍຄວາມຕ້ອງການເທື່ອ, ໝາຍຄວາມວ່າພວກເຮົາກະປຸກລະດົມບໍລິຈາກເລືອດຢ່າງຕໍ່ເນື່ອງ, ແຕ່ວ່າການຮັບບໍລິຈາກເລືອດມາຫັ້ນ ແມ່ນຍັງບໍ່ໄດ້ຕາມເປົ້າໝາຍທີ່ວາງໄວ້ເທື່ອ. ຄືໃນ 3 ເດືອນທີ່ຜ່ານມານີ້ເນາະ ການຮັບບໍລິຈາກເລືອດກໍບັນລຸແຕ່ 73 ເປີເຊັນຂອງແຜນການເທົ່ານັ້ນ. ສະນັ້ນຈຶ່ງເຫັນໄດ້ວ່າການຕອບສະໜອງເລືອດນີ້ກໍຍັງບໍ່ເປັນໄປຕາມທີ່ຄວາມຕ້ອງການຕາມຄົນເຈັບເທື່ອ. ມັນບົ່ງບອກໃຫ້ເຫັນວ່າ ໃນເມື່ອຄົນເຈັບມາຮັບ ຫຼືວ່າມາຕ້ອງການຢາກໄດ້ເລືອດໄປປະກອບສ່ວນເຂົ້າໃນການປິ່ນປົວຫັ້ນ ກໍຈະມີຄວາມຫຍຸ້ງຍາກ ຍ້ອນວ່າເລືອດສຳຮອງພວກເຮົາຍັງບໍ່ມີ, ໂດຍສະເພາະແມ່ນຫຼັງ ໃນສະພາບປີໃໝ່ທີ່ຜ່ານມານີ້ ກໍເຫັນວ່າການຕອບສະໜອງເລືອດກໍຍິ່ງມີຄວາມຫຍຸ້ງຍາກສົມຄວນ ເນື່ອງຈາກວ່າຄົນເຈັບທີ່ຕ້ອງການແມ່ນສູງ ແລະກະຄວາມຕ້ອງການແມ່ນສູງ, ແຕ່ວ່າການຕອບສະໜອງເລືອດ ຜູ້ມາບໍລິຈາກເລືອດກໍຍັງຕ່ຳຢູ່. ການບໍລິຈາກເລືອດຖືເປັນໜຶ່ງໃນການສະແດງນ້ຳໃຈແຫ່ງຄວາມມີມະນຸດສະທຳ, ສະແດງໃຫ້ເຫັນເຖິງການມອບຄຸນຄ່າແກ່ຊີວິດຂອງຄົນຄົນໜຶ່ງ ຕໍ່ກັບຄົນທີ່ເຮົາອາດຈະຮູ້ຈັກ ຫຼື ບໍ່ຮູ້ຈັກ, ເພາະປັດຈຸບັນຍັງບໍ່ທັນມີໂຮງງານໃດໃນໂລກທີ່ສາມາດຜະລິດເລືອດໄດ້. ມີແຕ່ຄົນເຮົາເທົ່ານັ້ນທີ່ສາມາດບໍລິຈາກເລືອດເພື່ອຊ່ວຍເຫຼືອຄົນເຈັບ. ດັ່ງນັ້ນ, ທຸກຄົນໃນສັງຄົມຕ້ອງມີສ່ວນຮ່ວມສະໝັກໃຈໃນການບໍລິຈາກເລືອດເພື່ອຊ່ວຍເຫຼືອເພື່ອນມະນຸດດ້ວຍກັນ. ຈາກການສົນທະນາກັບທ່ານ ອະດິສັກ ສີດາວົງ ຮອງຫົວໜ້າພະແນກລາຍການວິທະຍຸກະຈາຍສຽງແຫ່ງຊາດລາວ, ໜຶ່ງໃນຜູ້ບໍລິຈາກເລືອດດ້ວຍຄວາມສະໝັກໃຈ ໃຫ້ຮູ້ວ່າ ຕາມຄວາມຄິດສ່ວນຕົວແລ້ວ, ການບໍລິຈາກເລືອດເປັນການໃຫ້ທີ່ດີທີ່ສຸດ, ຈຶ່ງເຮັດໃຫ້ເຫັນຄວາມສຳຄັນເຂົ້າຮ່ວມກິດຈະກຳບໍລິຈາກເລືອດ, ເຊິ່ງນັບແຕ່ມື້ທີ່ເລີ່ມບໍລິຈາກຈົນມາເຖິງປັດຈຸບັນ ໄດ້ບໍລິຈາກເລືອດດ້ວຍຄວາມສະໝັກໃຈມາແລ້ວເກືອບ 50 ຄັ້ງ. ບໍລິຈາກເລືອດກໍເຮັດໃຫ້ເຮົາສຸຂະພາບແຂງແຮງຄືເກົ່າແຫຼະເນາະ, ເພາະວ່າ ຜ່ານມາກໍເຂົ້າໃຈຜິດຄືກັນ ຄືກັບຫຼາຍໆຄົນຄິດວ່າການບໍລິຈາກເລືອດຈະເຮັດໃຫ້ບໍ່ສະບາຍ, ຈ່ອຍບໍ ຫຼືວ່າບໍ່ມີເຫື່ອມີແຮງ. ແທ້ຈິງແລ້ວແມ່ນຄວາມເຂົ້າໃຈຜິດເນາະ. ເຖິງວ່າເຮົາຈະມາບໍ່ບໍລິຈາກເລືອດກໍຢ່າ, ເລືອດເຮົາກໍຕາຍໄປໃນທຸກມື້ທຸກວັນຢູ່ແລ້ວ. ຖ້າຊັ້ນມາບໍລິຈາກເລືອດ ສຸຂະພາບເຮົາຈະແຂງແຮງຄືເກົ່າ. ເຮົາກໍເຮັດຕາມຫຼັກການສາກົນເນາະ ວ່າປະລິມານເທົ່າໃດທີ່ອອກໄປເນາະ 250 ຊີຊີບໍ 300 ຊີຊີ ແບບຊີ້ນະ ບວກກັບນ້ຳຢາທີ່ຢູ່ໃນຖົງຫັ້ນແລ້ວເນາະ. ຫຼັງຈາກບໍລິຈາກແລ້ວ ເຮົາກໍພັກຜ່ອນໜ້ອຍໜຶ່ງ ດື່ມນ້ຳ. ມື້ບໍລິຈາກນີ້ເຮົາກໍບໍ່ໄປຫຼິ້ນກິລາ ແບບຊີ້ ພັກຜ່ອນ ເຮົາກໍແຂງແຮງຄືເກົ່າ. ແຕ່ກ່ອນເຮົາຈະມາບໍລິຈາກ ເຮົາກໍຕ້ອງນອນໃຫ້ມັນອີ່ມ ຢ່າງໜ້ອຍກໍ 6-7 ຊົ່ວໂມງ ກິນເຂົ້າເຊົ້າ ແບບຊີ້ນະ ບໍ່ໃຫ້ດື່ມແອລກໍຮໍເນາະ. ຂ້າພະເຈົ້າກໍໝັ່ນມາເລື້ອຍໆເດ້ ແຕ່ມາເບິ່ງ ແລ້ວກໍເອົາໄປໂຄສະນາ ແລ້ວກໍໄປເວົ້າລະດົມ ແມ້ກະທັ່ງຄອບຄົວຂ້າພະເຈົ້າກໍມາບໍລິຈາກເລືອດ ລູກກໍສອງຄົນ ແລ້ວກໍທັງເມຍນຳເນາະ. ພວກເຮົາກໍບໍລິຈາກເລືອດເປັນຄອບຄົວທີ່ໃຫ້ຄວາມສຳຄັນກ່ຽວກັບວຽກງານນີ້ ເພາະວ່າຊີວິດຄົນເຮົາມັນກໍເວລາເຈັບເປັນກໍຕ້ອງການເລືອດແມ່ນບໍ່? ຖ້າວ່າເລືອດບໍ່ພຽງພໍ ຊີວິດກໍບໍ່ປອດໄພ. ຖ້າມາມີເລືອດພຽງພໍ ຊີວິດກໍປອດໄພ. ຈັ່ງຊັ້ນວ່າຢາກຂໍຮ້ອງທຸກຄົນມາບໍລິຈາກເລືອດນຳກັນ. ອີງຕາມແຜນການເຄື່ອນໄຫວປຸກລະດົມການບໍລິຈາກເລືອດ ປີ 2025 ສະຖາບັນເລືອດແຫ່ງຊາດໄດ້ວາງຄາດໝາຍສູ້ຊົນໃຫ້ໄດ້ເລືອດທັງໝົດ 80,400 ຖົງ. ເລືອດທີ່ໄດ້ຮັບບໍລິຈາກຈະຜ່ານຂັ້ນຕອນການກວດກາກ່ອນຈະສະໜອງໃຫ້ກັບຄົນເຈັບໜັກທີ່ຕ້ອງການເລືອດຢູ່ໂຮງໝໍແຫ່ງຕ່າງໆ. ສຳລັບທ່ານທີ່ສະໝັກໃຈບໍລິຈາກເລືອດ ຈະຕ້ອງເປັນຜູ້ທີ່ມີສຸຂະພາບແຂງແຮງດີ, ອາຍຸແຕ່ 17 ປີຂຶ້ນໄປ, ມີນ້ຳໜັກບໍ່ຫຼຸດ 45 ກິໂລກຣາມ. ສ່ວນສະຖານທີ່ບໍລິຈາກເລືອດ ແມ່ນສາມາດຕິດຕໍ່ໃຫ້ການບໍລິຈາກເລືອດໄດ້ຕະຫຼອດ 24 ຊົ່ວໂມງ ທີ່ສະຖາບັນເລືອດແຫ່ງຊາດ ຢູ່ບ້ານສີສະເກດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຫຼື ສາມາດບໍລິຈາກເລືອດໄດ້ທີ່ສະຖາບັນເລືອດແຕ່ລະແຂວງໃນຂອບເຂດທົ່ວປະເທດ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ເວົ້າໄດ້ວ່າເລືອດຍັງບໍ່ພຽງພໍກັບຄວາມຕ້ອງການຂອງ ເຈົ້າ ຄົນເຈັບ, ບໍ່ສະເພາະແຕ່ນະຄອນຫຼວງວຽງຈັນ, ທຸກແຂວງໃນຂອບເຂດທົ່ວປະເທດ. ສະນັ້ນແລ້ວ ທ່ານໃດທີ່ມີເງື່ອນໄຂໃນການບໍລິຈາກເລືອດ, ຢ່າລືມຮ່ວມເຮັດບຸນນຳກັນ, ຮ່ວມໃຈກັນໃນການບໍລິຈາກເລືອດ ເພື່ອຊ່ວຍເຫຼືອຄົນເຈັບຢູ່ຕາມໂຮງໝໍແຫ່ງຕ່າງໆ ທີ່ຍັງຕ້ອງການເລືອດ. ໂດຍເລືອດບໍ່ສາມາດທີ່ຈະມີໂຮງງານຜະລິດໄດ້, ຕ້ອງແມ່ນຄົນບໍລິຈາກໃຫ້ຄົນເທົ່ານັ້ນ. ທ່ານໃດທີ່ວ່າມີຮ່າງກາຍແຂງແຮງດີ, ມີສຸຂະພາບແຂງແຮງ, ມີເງື່ອນໄຂ, ອາຍຸແຕ່ 17 ປີຂຶ້ນໄປ, ນ້ຳໜັກ 45 ກິໂລກຣາມຂຶ້ນໄປ, ກໍສາມາດທີ່ຈະສະໝັກໃຈເຂົ້າບໍລິຈາກເລືອດໄດ້ ເພື່ອຊ່ວຍເຫຼືອສັງຄົມ, ໃຫ້ຂອງຂວັນອັນລ້ຳຄ່າແກ່ຜູ້ທີ່ຍັງຕ້ອງການເລືອດ, ເປັນການໃຫ້ຊີວິດໃໝ່ແກ່ຄົນເຈັບ. ເຈົ້າ ມາເບິ່ງຂ່າວທ້ອງຖິ່ນ, ໂດຍການນຳເມືອງໄຊຈຳພອນ ແຂວງບໍລິຄຳໄຊ ຕ້ອນຮັບການເຂົ້າອວຍພອນປີໃໝ່ ຈາກການນຳແຂວງຮ່າຕິ່ງ, ແຂວງເງະອານ, ສອງແຂວງດ້ວຍກັນ ຈາກສາທາລະນະລັດສັງຄົມນິຍົມຫວຽດນາມ. ການນຳເມືອງກອນກວາງ, ເມືອງແອງເຊິນ, ແທງເຈືອງ ແລະ ເມືອງເຮືອງເຊິນ, ແຂວງຮ່າຕິ່ງ, ແຂວງເງະອານ, ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເຂົ້າອວຍພອນການນຳເມືອງໄຊຈຳພອນ ເນື່ອງໃນໂອກາດບຸນປີໃໝ່ລາວ ພ.ສ. 2568. ການນຳເມືອງກອນກວາງ ນຳພາໂດຍສະຫາຍ ຟານ ຈອງບິງ ຄະນະປະຈຳພັກເມືອງ, ຮອງປະທານອົງການປົກຄອງເມືອງ, ເມືອງແອງເຊິນ ນຳພາໂດຍສະຫາຍ ຮວງ ສວນເກືອງ ຄະນະປະຈຳພັກເມືອງ, ຮອງປະທານອົງການປົກຄອງເມືອງ, ເມືອງແທງເຈືອງ ນຳໂດຍສະຫາຍ ງຽນ ຈອງແອງ ຄະນະປະຈຳພັກເມືອງ, ຮອງປະທານອົງການປົກຄອງເມືອງ ແລະ ເມືອງເຮືອງເຊິນ ນຳໂດຍສະຫາຍ ງຽນ ຫວຽດຊຸງ ຮ ອງເລຂາພັກເມືອງຜູ້ປະຈຳການຄະນະປະຈຳພັກເມືອງ, ໂດຍການຕ້ອນຮັບຢ່າງອົບອຸ່ນຂອງສະຫາຍ ໄກສອນ ຈັນສີນາ ເລຂາຄະນະບໍລິຫານງານພັກເມືອງໄຊຈຳພອນ ພ້ອມດ້ວຍຄະນະພັກຄະນະນຳຂັ້ນເມືອງ. ໂອກາດດັ່ງກ່າວ, ການນຳເມືອງຂອງສາທາລະນະລັດສັງຄົມນິຍົມຫວຽດນາມ ກໍໄດ້ກ່າວຄຳອວຍພອນເນື່ອງໃນໂອກາດວັນບຸນປີໃໝ່ລາວ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນທີ່ສຸດສຳລັບພັກລັດຖະບານ ກໍຄືປະຊາຊົນລາວອ້າຍນ້ອງ ແລະ ເປັນວັນໜຶ່ງທີ່ມີຄວາມເບີກບານມ່ວນຊື່ນສຳລັບປະຊາຊົນລາວບັນດາເຜົ່າໃນວັນບຸນປີໃໝ່. ພ້ອມກັນນັ້ນ, ການນຳເມືອງສີ່ເມືອງຍັງໄດ້ອວຍພອນມາຍັງຄະນະບໍລິຫານງານພັກເມືອງ ຕະຫຼອດຮອດພະນັກງານນັກຮົບ, ປະຊາຊົນລາວບັນດາເຜົ່າ, ເວົ້າລວມເວົ້າສະເພາະ ພໍ່ແມ່ປະຊາຊົນຊາວເມືອງໄຊຈຳພອນ ແຂວງບໍລິຄຳໄຊ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ພ້ອມກັນຫຼິ້ນບຸນປີໃໝ່ໃຫ້ມີຄວາມເບີກບານມ່ວນຊື່ນ ແລະ ມີຄວາມປອດໄພ. ອວຍພອນຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດ, ສອງພັກ ລາວ-ຫວຽດນາມ ທີ່ມີມູນເຊື້ອມາແຕ່ດົນນານແລ້ວນັ້ນ ຈົ່ງນັບມື້ແໜ້ນແຟ້ນ ແລະ ຈະເລີນງອກງາມຍິ່ງໆຂຶ້ນໄປ. ຈາກນັ້ນ, ສະຫາຍ ໄກສອນ ຈັນສີນາ ເລຂາຄະນະບໍລິຫານງານພັກເມືອງໄຊຈຳພອນ ກໍໄດ້ສະແດງຄວາມຂອບໃຈມາຍັງຄະນະພັກຄະນະນຳເມືອງກອນກວາງ, ເມືອງແອງເຊິນ, ແທງເຈືອງ ແລະ ເມືອງເຮືອງເຊິນ ສາທາລະນະລັດສັງຄົມນິຍົມຫວຽດນາມ ທີ່ໄດ້ເສຍສະຫຼະເວລາມາຢ້ຽມຢາມເມືອງໄຊຈຳພອນ ພ້ອມທັງອວຍພອນໃນວັນບຸນປີໃໝ່ລາວ ພ.ສ. 2568. ສະຫາຍຍັງໄດ້ຝາກຄວາມຢ້ຽມຢາມຖາມຂ່າວໄປເຖິງການນຳພັກລັດ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ອວຍໄຊໃຫ້ພອນສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດ ກໍຄືເມືອງໄຊຈຳພອນ ແລະ ເມືອງກອນກວາງ, ເມືອງແອງເຊິນ, ແທງເຈືອງ ແລະ ເມືອງເຮືອງເຊິນ ແຂວງຮ່າຕິ່ງ ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ນັບມື້ນັບເລິກເຊິ່ງ ແລະ ໝັ້ນຄົງທະນົງແກ່ນຂຶ້ນໄປເລື້ອຍໆ. ສະຫະພັນກຳມະບານແຂວງເຊກອງ ແລະ ແຂວງກວາງນາມ ສາທາລະນະລັດສັງຄົມນິຍົມຫວຽດນາມ ເຊັນບົດບັນທຶກສືບຕໍ່ການຮ່ວມມືໄລຍະປີ 2025 ຫາປີ 2030. ຝ່າຍແຂວງເຊກອງເຂົ້າຮ່ວມມີທ່ານ ຄຳພາ ໄຊຍະແສງ ຄະນະບໍລິຫານງານສູນກາງກຳມະບານລາວ, ປະທານສະຫະພັນແຂວງເຊກອງ, ຝ່າຍແຂວງກວາງນາມ ມີທ່ານ ລິວ ວັນເທືອງ ຮອງປະທານສະຫະພັນແຮງງານແຂວງກວາງນາມ ສາທາລະນະລັດສັງຄົມນິຍົມຫວຽດນາມ, ມີຂະແໜງການກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໂດຍປະຕິບັດຕາມບົດບັນທຶກການຮ່ວມມືລະຫວ່າງສູນກາງສະຫະພັນກຳມະບານລາວ ແລະ ສະຫະພັນແຮງງານໃຫຍ່ຫວຽດນາມ ໄລຍະ 2023 ຫາ 2028, ສະຫະພັນແຮງງານແຂວງກວາງນາມ ຂຶ້ນກັບສະຫະພັນແຮງງານຫວຽດນາມ ແລະ ສະຫະພັນກຳມະບານແຂວງເຊກອງ ຂຶ້ນກັບສູນກາງສະຫະພັນກຳມະບານລາວ ໄດ້ເຫັນດີເປັນເອກະພາບແລກປ່ຽນຂໍ້ມູນຂ່າວສານລະຫວ່າງສອງອົງການ ເພື່ອສ້າງສາຍພົວພັນມິດຕະພາບ ແລະ ການຮ່ວມມືໃນການເຄື່ອນໄຫວວຽກງານກຳມະບານ ແລະ ໃນການກໍ່ສ້າງສາຍພົວພັນມິດຕະພາບບົນຈິດໃຈເຄົາລົບຊ່ວຍເຫຼືອເຊິ່ງກັນແລະກັນ ຕາມຫຼັກການສະເໝີພາບ, ຕ່າງຝ່າຍຕ່າງມີຜົນປະໂຫຍດ, ເຄົາລົບ ແລະ ປະຕິບັດຕາມກົດໝາຍຂອງສອງປະເທດ, ແນໃສ່ເປົ້າໝາຍປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານ, ເປັນການແລກປ່ຽນປະສົບການໃນການຊີ້ນຳ ແລະ ການຈັດຕັ້ງການເຄື່ອນໄຫວວຽກງານກຳມະບານເປັນປົກກະຕິ, ແລກປ່ຽນແບບແຜນວິທີເຮັດວຽກທີ່ດີ, ມີປະສິດທິຜົນໃນການເຄື່ອນໄຫວວຽກງານກຳມະບານ, ຍົກສູງສະຫວັດດີການສັງຄົມ, ປະກອບສ່ວນຊຸກຍູ້ມູນເຊື້ອມິດຕະພາບ ແລະ ຄວາມສາມັກຄີລະຫວ່າງສອງແຂວງ. ນອກນີ້ຍັງເພື່ອຍູ້ແຮງວຽກງານໂຄສະນາອົບຮົມອັນເປັນມູນເຊື້ອຂອງເພື່ອນມິດບ້ານໃກ້ເຮືອນຄຽງ, ຄວາມສາມັກຄີແບບພິເສດລະຫວ່າງສອງຊາດລາວ-ຫວຽດນາມ ໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານ. ພ້ອມດຽວກັນນີ້, ສະຫະພັນແຮງງານແຂວງກວາງນາມ ສາທາລະນະລັດສັງຄົມນິຍົມຫວຽດນາມ ຈະໄດ້ຊ່ວຍເຫຼືອໃນການບຳລຸງກໍ່ສ້າງ, ຈັດຊຸດບຳລຸງຝຶກອົບຮົມໄລຍະສັ້ນ ໃຫ້ແກ່ພະນັກງານກຳມະບານແຂວງເຊກອງ, ສ້າງເງື່ອນໄຂໃຫ້ພະນັກງານກຳມະບານແຂວງເຊກອງ ໄດ້ຮຽນພາສາຫວຽດນາມ ໃນໂຄງການຫຼັກສູດບຳລຸງກໍ່ສ້າງພາສາຫວຽດນາມຕື່ມອີກ. ຈາກນັ້ນໃນພິທີກໍໄດ້ຮ່ວມລົງນາມເຊັນບົດບັນທຶກຮ່ວມກັນຢ່າງເປັນທາງການ, ໂດຍມີຄະນະທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ຝ່າຍແຂວງເຊກອງລົງນາມໂດຍທ່ານ ຄຳພາ ໄຊຍະແສງ ປະທານສະຫະພັນກຳມະບານແຂວງ, ຝ່າຍແຂວງກວາງນາມໂດຍທ່ານ ລິວ ວັນເທືອງ ຮອງປະທານສະຫະພັນແຮງງານແຂວງກວາງນາມ. ມາເບິ່ງພິທີສະເຫຼີມສະຫຼອງສາລາໂຮງທຳ ແລະ ສົມໂພດພະພຸດທະຮູບຂອງຄະນະສົງວັດອຳພາວັນໄຊຍະລາມ ແຂວງຈຳປາສັກ. ພື່ອໃຫ້ພຸດທະສາສະນິກະຊົນ ກໍຄືພໍ່ແມ່ປະຊາຊົນພາຍໃນຄຸ້ມມ່ວງແກ້ວ ໄດ້ກາບໄຫວ້ສັກກາລະບູຊາ ຂໍພອນ ຂໍບຸນບາລະມີຕາມຄວາມເຊື່ອຖື ແລະ ເຫຼື້ອມໃສສັດທາ. ພິທີໄດ້ຈັດຂຶ້ນໃນຄ່ຳຄືນວັນທີ 10 ເມສາ 2025 ພາຍໃນເຂົ້າຮ່ວມມີພະອາຈານ ທອງ ໄຊຍະວົງ ຮອງປະທານອົງການພຸດທະສາສະໜາສຳພັນລາວເມືອງ, ຫົວໜ້າຫ້ອງການບໍລິຫານອົງການພຸດທະສາສະໜາສຳພັນລາວເມືອງ, ປະທານອົງການພຸດທະສາສະໜາເຂດສົງນາແກ້ວ, ພາຍນອກມີທ່ານ ເກດມະນີ ຫຼ້າທະວີໄຊ ປະທານແນວລາວສ້າງຊາດເມືອງ, ທ່ານ ໄຊຍາ ສິງມີໄຊ ຮອງເຈົ້າເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂອງເມືອງ, ມີພະສົງສາມະເນນພາຍໃນເມືອງ ແລະ ຕ່າງເມືອງ ຕະຫຼອດຮອດຄະນະພັກຮາກຖານຊີ້ນຳກຸ່ມ, ອົງການຈັດຕັ້ງບ້ານ, ລວມທັງຄະນະເຈົ້າພາບເຈົ້າສັດທາ, ໂດຍຄອບຄົວນາງ ວັນວິສາ ພົງພັນ ທີ່ໄດ້ມີຈິດໃຈໃສສັດທາຕໍ່ພຸດທະສາສະໜາ ນຳພາສ້າງພະພຸດທະຮູບ, ລວມທັງອອກຕົນຍາດໂຍມເຂົ້າຮ່ວມ. ການສົມໂພດພະພຸດທະຮູບໃນຄັ້ງນີ້ ໂດຍເລີ່ມຈາກພິທີໄຫວ້ພະຮັບສິນ ສູດປະລິຕະມຸງຄຸນ ຖວາຍພະພຸດທະຮູບໃຫ້ແກ່ພະອາຈານ ຈັນດີ ສາຍທະວີສຸກ ຄະນະອົງການພຸດທະສາສະໜາເຂດສົງນາແກ້ວ, ເຈົ້າອະທິການວັດອຳພາວັນໄຊຍາລາມ ຄຸ້ມມ່ວງແກ້ວ ແລະ ໄຕ້ທຽນໄຊ ພ້ອມທັງສົມໂພດພະພຸດທະຮູບຕາມພິທີກຳທາງສາສະໜາ. ນອກຈາກນັ້ນ, ຊາວພຸດທະສາສະນິກະຊົນກໍໄດ້ນຳເອົາພະພຸດທະຮູບ ຫຼື ຂອງຮັກສາຂອງຕົນເອງມາສູດ ມາສົມໂພດນຳອີກ. ພິທີພາຍໃນຍັງຈັດພິທີມອບຮັບໃບກຽດຕິຄຸນ ແລະ ໃບຍ້ອງຍໍໃຫ້ແກ່ເຈົ້າພາບເຈົ້າສັດທາທີ່ມີຜົນງານດີເດັ່ນ, ປະກອບສ່ວນທາງດ້ານທຶນຮອນ, ນຳພາສ້າງພະພຸດທະຮູບ ແລະ ກໍ່ສ້າງເສັ້ນທາງເບຕົງຂອງບ້ານ, ໂດຍໃຫ້ກຽດມອບຂອງທ່ານ ເກດມະນີ ຫຼ້າທະວີໄຊ ປະທານແນວລາວສ້າງຊາດເມືອງ ແລະ ທ່ານ ໄຊຍາ ສິງມີໄຊ ຮອງເຈົ້າເມືອງຊະນະສົມບູນອີກດ້ວຍ. ມາຕໍ່ທີ່ພິທີມອບຮັບລະບົບນ້ຳລິນໃຫ້ບ້ານໂພນຄຳ, ໂພນໄຊ, ຕາດຕະແລ ແລະ ບ້ານໄຊມຸງຄຸນ ເມືອງຮຸນ ແຂວງອຸດົມໄຊ. ພາຍໃຕ້ໂຄງການປັບປຸງການເຂົ້າເຖິງການບໍລິການດ້ານສາທາລະນະສຸກຂອງແມ່ຍິງ ແລະ ເດັກນ້ອຍ ເດັກອ່ອນຂຶ້ນຢ່າງເປັນທາງການ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ກິສອນ ແສນປັນຍາ ກຳມະການພັກເມືອງ, ຮອງເຈົ້າເມືອງເມືອງຮຸນ, ມີທ່ານ ດລ ຄຳວິງ ຫົງດາລາ ຮອງຫົວໜ້າພະແນກສາທາລະນະສຸກແຂວງອຸດົມໄຊ, ມີທ່ານນາງ ອາລັນຍາ ບໍລິບູນ ປະທານສະມາຄົມສຸຂະພາບຊຸມຊົນ ແລະ ການມີສ່ວນຮ່ວມ, ມີຫົວໜ້າ, ຮອງຫົວໜ້າຫ້ອງການທີ່ກ່ຽວຂ້ອງ, ທີມງານໂຄງການແຂວງ, ເມືອງ, ພ້ອມດ້ວຍເຖົ້າແກ່ແນວໂຮມ ແລະ ສີ່ບ້ານເຂົ້າຮ່ວມ. ພິທີຄັ້ງນີ້ ທ່ານ ພອນແກ້ວ ສຸວັນນະຈິດ ຫົວໜ້າຈຸງານນ້ຳສະອາດ ຫ້ອງການສາທາລະນະສຸກເມືອງຮຸນ ໄດ້ຜ່ານບົດສະຫຼຸບລາຍງານການກໍ່ສ້າງ ສ້ອມແປງລະບົບນ້ຳລິນທັງສີ່ບ້ານ, ໂດຍໃຊ້ເວລາການສ້ອມແປງທັງໝົດ 12 ວັນ, ເລີ່ມແຕ່ວັນທີ 10 ຫາວັນທີ 21 ເດືອນມີນາ 2025 ຈຶ່ງໄດ້ຮັບຜົນສຳເລັດຕາມແຜນ. ນ້ຳລິນແຕ່ລະແຫ່ງສາມາດສະໜອງນ້ຳໃຫ້ປະຊາຊົນຢູ່ພາຍໃນບ້ານແມ່ນສະດວກສະບາຍ, ເຊິ່ງແຕ່ລະບ້ານປະກອບມີຫົວງານໜຶ່ງແຫ່ງ. ອ່າງນ້ຳລິນບ້ານໂພນໄຊສາມາດບັນຈຸໄດ້ 40 ແມັດກ້ອນ, ໂພນຄຳສາມາດບັນຈຸໄດ້ 20 ແມັດກ້ອນ, ຕາດຕະແລສາມາດບັນຈຸໄດ້ 20 ແມັດກ້ອນ ແລະ ບ້ານໄຊມຸງຄຸນສາມາດບັນຈຸໄດ້ 40 ແມັດກ້ອນ. ໃນການກໍ່ສ້າງນ້ຳລິນແຫ່ງນີ້ ທັງສີ່ບ້ານລວມມູນຄ່າທັງໝົດ 540 ລ້ານກວ່າກີບ. ໃນພິທີກໍໄດ້ເຊັນບົດບັນທຶກມອບຮັບລະຫວ່າງຫ້ອງການສາທາລະນະສຸກເມືອງ, ສະມາຄົມສຸຂະພາບຊຸມຊົນ ແລະ ການມີສ່ວນຮ່ວມ ຫຼື ສສຫ ແລະ ອົງການປົກຄອງບ້ານສີ່ບ້ານ ເພື່ອເຮັດໃຫ້ພິທີໃນຄັ້ງນີ້ໄດ້ຮັບຜົນດີນັ້ນ, ປະທານພິທີໄດ້ມີຄຳເຫັນໂອ້ລົມພາຍໃນບ້ານ ຈົ່ງພ້ອມກັນປົກປັກຮັກສາໂຄງການກໍ່ສ້າງໃນຄັ້ງນີ້ໃຫ້ມີຄວາມຍືນຍົງ ແລະ ປະຊາຊົນໄດ້ຊົມໃຊ້ຢ່າງຍາວນານ ແລະ ພຽງພໍທົ່ວເຖິງກັນ. ຈົ່ງພ້ອມກັນປະຕິບັດຂໍ້ກຳນົດກົດລະບຽບຂອງບ້ານໃຫ້ໄດ້ຮັບຜົນ ແລະ ເຂັ້ມງວດ. ອົງການປົກຄອງບ້ານຕ້ອງໄດ້ໃກ້ຊິດຕິດແທດກັບຄະນະກຳມະການນ້ຳ ແລະ ວາງມາດຕະການໃນການຊົມໃຊ້ນ້ຳ, ພ້ອມກັນຕິດຕາມກວດກາລະບົບນ້ຳໃນທຸກໆເດືອນ, ເປັນເຈົ້າການໃນການດູແລເບິ່ງແຍງ ບໍ່ໃຫ້ມີການເປ່ເພ ແລະ ໃຫ້ມີຄວາມຍືນຍົງຕະຫຼອດໄປ. ມາເບິ່ງການຈັດຕັ້ງປະຕິບັດແຜນວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດສົກປີ 2024-2025 ທີ່ແຂວງບໍ່ແກ້ວ. ພະແນກກວດກາ ແລະ ຄວບຄຸມຢາເສບຕິດ, ຫ້ອງຕຳຫຼວດກອງບັນຊາການ ປກສ ແຂວງບໍ່ແກ້ວ ຮ່ວມກັບບໍລິສັດຈິງເຊິນຢາງພາລາຈຳກັດຜູ້ດຽວ, ບໍລິສັດພັດທະນາພະລັງງານຊີວະສາດ ລີຮັງບໍ່ແກ້ວຈຳກັດ ໄດ້ລົງໂຄສະນາເຜີຍແຜ່ຜົນຮ້າຍໄພອັນຕະລາຍຂອງຢາເສບຕິດຢູ່ສາມຈຸດຄື ໂຮງຮຽນ ມສ ບ້ານປຸງ, ບ້ານໂພນໄພ ເມືອງຫ້ວຍຊາຍ ແລະ ບ້ານນ້ຳຟ້າ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໂດຍການນຳພາຂອງທ່ານ ພັນຕີ ນົງປະດິດ ມະນີວົງ ຮອງຫົວໜ້າພະແນກກວດກາ ແລະ ຄວບຄຸມຢາເສບຕິດ ກອງບັນຊາການ ປກສ ແຂວງ ພ້ອມດ້ວຍຄະນະ. ໃຫ້ກຽດເຂົ້າຮ່ວມມີທ່ານ ອາໂຢ ຕາງໜ້າບໍລິສັດຈິງເຊິນຢາງພາລາຈຳກັດຜູ້ດຽວ, ບໍລິສັດພັດທະນາພະລັງງານຊີວະສາດ ລີຮັງບໍ່ແກ້ວຈຳກັດ, ມີອຳນວຍການໂຮງຮຽນ, ຄູອາຈານ, ນ້ອງນັກຮຽນ, ອຳນາດການປົກຄອງບ້ານ ແລະ ປະຊາຊົນທັງສອງບ້ານເຂົ້າຮ່ວມ ທັງໝົດ 579 ຄົນ, ຍິງ 249 ຄົນ. ຢາເສບຕິດແມ່ນສານກະຕຸ້ນ ຫຼື ສານລະງັບລະບົບປະສາດທີ່ໄດ້ມາຈາກພືດ ຫຼື ສານສັງເຄາະຈາກເຄມີ. ເມື່ອເສບເຂົ້າໄປແລ້ວ ກໍຈະສົ່ງຜົນກະທົບຢ່າງຮຸນແຮງຕໍ່ຮ່າງກາຍ, ຈິດປະສາດ ແລະ ຈະມີຄວາມຕ້ອງການເພີ່ມຂຶ້ນເລື້ອຍໆ. ຢາເສບຕິດປະກອບມີສອງປະເພດຄື ຢາເສບຕິດເກືອດຫ້າມທີ່ຜິດກົດໝາຍ ແລະ ຢາເສບຕິດສານເຄມີທີ່ຖືກຄວບຄຸມນຳໃຊ້. ນອກນັ້ນ, ຢາເສບຕິດຍັງສົ່ງຜົນຮ້າຍຕໍ່ຜູ້ເສບ, ເຮັດໃຫ້ສຸຂະພາບອ່ອນເພຍ, ຮ່າງກາຍຊຸດໂຊມຈ່ອຍຜອມ, ນອນບໍ່ຫຼັບ, ສະໝອງຖືກທຳລາຍ, ປະສາດຫຼອນ, ລະຫວາດລະແວງ, ຄວາມຈຳເສື່ອມ, ກາຍເປັນຄົນບ້າເສຍຈິດ, ຮ້າຍແຮງໄປກວ່ານັ້ນ, ອາດຈະເຮັດໃຫ້ຕົນເອງ ແລະ ຄົນອ້ອມຂ້າງເສຍຊີວິດໄດ້, ຄອບຄົວເກີດມີຄວາມວຸ່ນວາຍ, ທຳລາຍຊີວິດ, ຊື່ສຽງ ແລະ ຊັບສິນໃນຄອບຄົວ, ເກີດມີປາກົດການຫຍໍ້ທໍ້ໃນສັງຄົມ, ສັງຄົມບໍ່ມີຄວາມສະຫງົບສຸກ, ເປັນອັນຕະລາຍຕໍ່ຄວາມໝັ້ນຄົງຂອງຊາດ, ຕໍ່ຜູ້ຜະລິດ, ຄອບຄອງ, ຄ້າຂາຍ ແລະ ຂົນສົ່ງ, ເຮັດໃຫ້ເສຍກຽດ, ເສຍອະນາຄົດ, ເສຍບົດບາດ, ຈະຖືກດຳເນີນຄະດີ ແລະ ລົງໂທດຕາມລະບຽບກົດໝາຍ. ວິທີສະກັດກັ້ນຢາເສບຕິດແມ່ນໄດ້ໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດໃຫ້ແກ່ນ້ອງນັກຮຽນ ແລະ ທັງສອງບ້ານໄດ້ຮັບຮູ້ເຂົ້າໃຈ, ສຶກສາອົບຮົມຜູ້ເສບ, ຜູ້ຂາຍ, ຫ້າມບໍ່ອະນຸຍາດໃຫ້ປູກ, ຜະລິດ, ປຸງແຕ່ງ, ຊື້ຂາຍ, ຄອບຄອງ, ຂົນສົ່ງຢາເສບຕິດ. ການມີສ່ວນຮ່ວມຂອງຄອບຄົວເຊັ່ນ ໃຫ້ຄວາມອົບອຸ່ນແກ່ສະມາຊິກໃນຄອບຄົວ, ສຶກສາອົບຮົມແນະນຳ ແລະ ໃຫ້ຄຳປຶກສາ, ຫາລືເຊິ່ງກັນແລະກັນ. ສັງຄົມຕ້ອງມີສ່ວນຮ່ວມໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດ, ສ້າງກິດຈະກຳຕ່າງໆ ເພື່ອສົ່ງເສີມໃຫ້ຫ່າງໄກຈາກຢາເສບຕິດ, ມີການພົວພັນຮ່ວມມືກັບພາກພື້ນ ແລະ ສາກົນ ກ່ຽວກັບການຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດດ້ວຍຫຼາຍຮູບການ. ຈາກນັ້ນ, ທາງບໍລິສັດຈິງເຊິນຢາງພາລາຈຳກັດຜູ້ດຽວ, ບໍລິສັດພັດທະນາພະລັງງານຊີວະສາດ ລີຮັງບໍ່ແກ້ວຈຳກັດ ກໍໄດ້ມອບອຸປະກອນປະເພດປຶ້ມ ແລະ ອຸປະກອນກິລາໃຫ້ໂຮງຮຽນ ແລະ ທັງສອງບ້ານອີກດ້ວຍ. ທັງໝົດນັ້ນກໍຄືຂ່າວເຊົ້າອະລຸນວັນໃໝ່ທີ່ນຳສະເໜີຕໍ່ບັນດາທ່ານ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້ ໂຄສົກທັງສອງພ້ອມທີມຂ່າວ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.